ສະບາຍດີ ສະບາຍດີຈ້າ ເບິດສຸຂູສຸຄົນ ສະບາຍດີຮອບບ່າຍ. ເຄີຍເຖົ້າລະເຮັດງານຢູ່ກ້າກາ ພີ່ນ້ອງເອີຍ ດຽວກໍຕັດເຫຼັກ ດຽວກໍເຈຍເຫຼັກ ດຽວກໍຕັກຫີນ. ລາວສ້າງສາພັດທະນາພີ່ນ້ອງ. ນີ້ຄືຫຼັກໄຟນະພີ່ນ້ອງ ຫຼັກໄຟອັນນ່າ ໂຊລາເຊວ ເພິ່ນຊິຕິດໄຟໂຊລາເຊວ. ເຮັດຄັກແທ້ໆ ພຸ້ນ ທາສີ. ໂອ້ ສີມືລາວບໍ່ທຳມະດາ. ລາວບໍ່ໄດ້ຢູ່ຊື່ໆເດ້ ແຕ່ລະມື້ພຸ້ນ. ສາວແພງຊື້ອັນດອກໄຟໃສ່ຢູ່ອັນກາງສວນພີ່ນ້ອງ ມັນມືດ ກາງຄືນມາລະມືດຫຼາຍ ເປັນຕາຢ້ານ. ໃສ່ຢູ່ໃນສວນນີ້ດອກໜຶ່ງ ແລ້ວກະສາວແພງຊື້ອັນມາຕິດຢູ່ໜ້າວັດ ກັບສ່ອງໃສ່ຫົນທາງນະສອງດອກ ໃຫ້ຄອບຄົວຕົວເອງແດ່ອັນໜຶ່ງ ແລ້ວກະຊື້ທຳບຸນແດ່ສອງດອກພີ່ນ້ອງ. ໂອ້ ຈະໝັກນັ້ນນະ ມັນຊິຢູ່ບໍ່ຕິເອີຍ ມັນຊິເປັນປູນຢູ່ຕິອັນນັ້ນນະ. ໂອ້ຍ ມັນເປັນ ຊິງໍ້ຍາມຊິເອົາມັນລົງເດ້ເນາະ. ໂອ້ ເຮັດຄັກເລີຍ ຍາມເອົາລົງລະຍາກ. ຢ່າໄປຂີດນະໂຕນັ້ນນະ. ຫື? ຄັນຊິເຮັດນະ ຕ້ອງຂີດລົງ. ຄັນເຮັດບໍ່ຕ້ອງຂີດ ຊິເອົາລົງວ່າຊັ້ນ. ມາເບິ່ງຫຼັກນີ້ ຫຼັກນີ້ຊິເປັນຢູ່ໜ້າວັດພີ່ນ້ອງ. ສາວແພງຊື້ອັນ ທຳບຸນຊື້ອັນ ນີ້ແຫຼະ ເປັນສ່ວນລວມເນາະພີ່ນ້ອງ ຊິອວຍອອກທາງດອກໜຶ່ງ ແລ້ວກໍອວຍເຂົ້າໜ້າວັດດອກໜຶ່ງ. ສາວແພງກັບຄອບຄົວຊື້ທຳບຸນເນາະພີ່ນ້ອງ ທຳບຸນຊ່ວງເຂົ້າພັນສາ. ຊີວິດເຈົ້າໄດ້ລຸງເຮືອງ. ໄປເບິ່ງທາງໜ້າ ປ້າເມົາຂຸດຂຸມຖ້າພີ່ນ້ອງເອີຍ ຂຸມດຽວກໍຊິບໍ່ໄຫວແລ້ວ ຮ້ອງວາກໆ ມາໃຫ້ສາວແພງໄປຂຸດ. ສາວແພງກໍຊິບໍ່ໄຫວຄືກັນແລ້ວ ຈຸດກິດເອັມຮ້ອຍເມື່ອກີ້ນີ້ເມື່ອຍ. ນີ້ ໃສ່ໜ້າວັດພີ່ນ້ອງ. ດອກໄຟນະຊິເປັນຂອງສາວແພງຊື້ເອງເນາະ ແຕ່ວ່າຫຼັກນະເປັນ FC ທາງປ້າເມົາ. ນາງ ສຽມດ້າມຍາວກວ່ານີ້ບໍ່ມີຕິ? ເປັນເອື້ອຍເພັດກັບເອື້ອຍຫຍັງເກາະ ເອື້ອຍນຸດບໍ ປ້າເມົາ. ແມ່ນ ຫຼັກເຮັດບຸນຮ່ວມກັນຫັ້ນນະພີ່ນ້ອງ. ອີຫຍັງ ອາບາ ເອົາລົງໄປຫຍັງກະດັກກະດໍ. ເອົ້າ ກໍຂອງໃຫ້ນີ້ນະ ນີ້. ໂອ້ຍ ພໍແລ້ວ ນີ້ນະ. ພໍແລ້ວ ພໍແລ້ວ ຍັງອີກສອງບາດນີ້. ໂພດໂພ. ເຈົ້າຊິເອີ້ນຜູ້ຊ່ອຍບໍ? ສະບາຍດີ. ໂອ້ຍ ເອົາແມັດໜຶ່ງກໍພໍ. ເອົາຜູ້ຊ່ອຍເຮົາກໍບໍ່ວ່າເດ້ ຂຶ້ນກັບບຸນໃຜບຸນມັນໄດ໋. ຮະ? ມີບຸນໄດ໋ຈຶ່ງໄດ້ຂຸດຂຸມນີ້ເດີ. ບໍ່ ຂ້ອຍຊິໄປເອົາເລື່ອຍມາ ເລື່ອຍງ່າຄູນລົງ. ມາພີ້ ສາວແພງ. ອ້າວ ງົວນີ້ ມັນມາຫຍັງອັນນີ້ແນວໃນໃສ? ແມ່ມັນໄປໃສ? ໃຫ້ມັນເຂົ້າກິນໂລດເອື້ອຍ. ໂອ້ຍ ສາວແພງກໍເປັນດອກໄຜ່ພີ່ນ້ອງ ສອງດອກ. ເອົາຕາມງົບເນາະພີ່ນ້ອງ ມີງົບເຮົາກໍປີໜ້າຈັ່ງວ່າໃໝ່ ຫຼືວ່າເດືອນໜ້າເດືອນຮືກໍຈັ່ງວ່າໃໝ່ເນາະ. ນີ້ ປີກ່ອນສາວແພງກໍຊື້ອັນນີ້ ແຖວນີ້ມືດເບິດພີ່ນ້ອງ ຈົນບໍ່ເຫັນຫຍັງ. ເປັນຕາຢ້ານວ່າແລ້ວ ສາວແພງຊື້ມາໃສ່ນີ້ ທາງນີ້ຮຸ່ງເບິດ ນີ້ ທາງຕົວນີ້ກໍຮຸ່ງນີ້ ຮຸ່ງແລ້ວ ບາດນີ້ເຫຼືອແຕ່ໜ້າວັດ ມັນມືດ ບັດວັດບັດບໍ່ຄ່ອຍອັນ ມີຫຍັງ ອັນນ່າ ຄູຢູ່ ຍາພໍ່ຢູ່ເນາະ ບາງເທື່ອເພິ່ນປິດໄຟກໍມືດເບິດ. ສາວແພງເລີຍຕັດສິນໃຈຊື້ໂຊລາເຊວມາຕິດຕັ້ງໃຫ້ມັນຮຸ່ງ ໃຫ້ມັນເຮືອງເນາະພີ່ນ້ອງ ໃຫ້ມັນສະຫວ່າງສະໄຫວ. ສາວແພງກໍມີຫີນມີຊາຍແດ່ປະກອບເນາະ ແຕ່ວ່າເສົາເປັນຂອງເອື້ອຍເພັດທາງຝັ່ງໄທ ແລ້ວກໍຂອງເອື້ອຍນຸດທາງປະເທດນອກພີ່ນ້ອງ ເພິ່ນຢູ່ປະເທດນອກ ແຕ່ວ່າບໍ່ຮູ້ວ່າປະເທດໃດ ສາວແພງບໍ່ໄດ້ຖາມບ່າວເມົາ. ສະບາຍດີພີ່ນ້ອງ ມື້ນີ້ກໍມາພົບພໍ້ເນາະ ມື້ນີ້ກໍອັນນັ້ນເນາະ ທາງສາວແພງເພິ່ນກໍສ້າງສາພັດທະນາ ຫັນຕົ້ນຄູນເອງ. ໂອ້ ຂຸມແຜງໂຊລາເຊວມັນຕົງ ຈັກຢູ່ໃສຄົນນະບໍ ຄືໝູ. ໂອ້ຍ ແທບຊິບໍ່ເຫັນພຸ້ນນະພີ່ນ້ອງເອີຍ. ບັກສູງ ໂອ້ຍ ບັກສູງວ່າຊັ້ນ ຈາກພື້ນດິນກໍປະມານ 2 ແມັດກວ່ານີ້ແຫຼະພີ່ນ້ອງເອີຍ. 3 ແມັດ 4 ແມັດເທົ່າໃດນີ້. ອ້າວ ກູຂີ້ໂກງທ່ານຜູ້ຊົມອີກ ຕ່ຳໆໜຶ່ງ. ເອົາ ສ້າງສາພັດທະນາວ່າຕິດຕັ້ງເສົາໂຊລາເຊວຢູ່ໝ່ອງນີ້ເນາະ ໃຫ້ແສງສະຫວ່າງທາງວັດທາງວາເພິ່ນ. ສຳເລັດເສັດສິ້ນຮຽບຮ້ອຍ. ຜູ້ຂ້ານີ້ ວ້າຍ ມັນຄືຕົງແທ້ ບໍ່ໄດ້ຂຶ້ນເດີພີ່ນ້ອງເນາະ. ເບິ່ງດູເຮີ້ຍ ເຂົາໃຫ້ຂ້ອຍເອົາຕົວນີ້ອອກ. ເຊວອອກຢູ່ບໍ່? ແຕ່ຂະໜາດຕົວນີ້ຕົກລົງຍັງຕົກໃຈ. ນີ້ຕັດໝ່ອງເຂົ່າເຈົ້ານະ ນີ້ ໝ່ອງເຂົ່ານັ້ນ ນີ້ ເອີ ເອົາມັນລົງເຮັດແນວໃດ? ເອົາມັນລົງກັບພຸ້ນ. ໂອ້ ຂ້ອຍກໍຕົກໃຈແລ້ວເຮີ້ຍເອີຍ. ເອົາລົງມາຊະ ດຽວຊິໂຊເອງ. ບໍ່ ແນ່ ເອົາລົງກະຢ່າ. ພຸ້ນ ເອົາລົງຊັ້ນເທິງກໍໄດ້ ເອົາລົງຊັ້ນເທິງພຸ້ນ. ນັ້ນເຫັນບໍ່? ເອົາໄມ້ມາດຶງໂລດ. ຊ່າງວິຊາການເພິ່ນພຸ້ນ. ເອົາເຊືອກມາດຶງ ດຶງໂລດ ເຮົາຕົກໃຈ. ຊ່າງວິຊາການ ວິຊາການປ້າເມົາພີ່ນ້ອງ ສົ່ງສຽງມາແຕ່ພຸ້ນ ຫົວແຈກກັບຊິມພຸ້ນ. ໜ້ານີ້ລົງຍັງຫວ່ຳໂລດນີ້ນະ ຕົກໃຈ. ສ້າງສາພັດທະນາກັນມື້ນີ້ ແຮງງານກໍມີແຕ່ຜູ້ຍິງດອກມື້ນີ້ນະ ອັນມາພັດທະນາວັດກໍໄດ້. ນີ້ບໍ່? ບໍ່ ນັ້ນ ໂອ້ ເອີ ໂອ້ຍ ເຫື່ອເຂົ້າຕາ. ນັ້ນແຫຼະ ໝ່ອງນີ້ກໍຢືນຂຶ້ນ. ເຂົາກໍຊິຖາມຫາເນາະ ຜູ້ຊາຍໄປໃສໝົດເນາະ ໃຫ້ຜູ້ຍິງທຳງານປີນປ່າຍ ກໍຊິວ່າອີກແຫຼະ ວ່າຈະບໍ່ວ່າຜູ້ຂ້າໄດ໋. ຜົວສຸດທີ່ຮັກ ຜູ້ຂ້າ ຂຶ້ນ ຜູ້ຂ້ານະໄປຖົມມັນເສົາໂຊລາເຊວຫ້ອງກໍແລ້ວເນາະພີ່ນ້ອງ. ມາທາງນີ້ພັດວ່າອັນມາຍອກແຍກຍອກແຍກຢູ່ກັບຕົ້ນຄູນນີ້ ເພິ່ນວ່າພັດທະນາວ່າຊັ້ນ ໃສ່ເສົາບໍ່ໄດ້ເນາະ ກໍເລີຍແບບວ່າຕ້ອງຕັດຕອນກິ່ງຕົ້ນຄູນຕອນນີ້. ອ່ອນມັນຊື່ໆ ແລ້ວກໍປົງ. ເອີ ບໍ່ຍາກດອກ ຊ່ວງນີ້ຊ່ວງໜ້າຝົນລົງຢູ່ແລ້ວ ປົງງ່າຍ ຕົ້ນຄູນນະ ອອກດອກອອກຜົນຄືເກົ່າ. ໄປຂ້າງໄດ້ເຮີ້ຍນີ້ ຂ້າງທາງພຸ້ນບໍ? ມັນຊິລົງໄປຫາເຈົ້າຫັ້ນແຫຼະ ມັນຊິລົງໄປຫາທາງເຈົ້າເດີ. ງ່າຄູນນະ ມັນຊິລົງໄປທາງພຸ້ນ ມັນໜັກໄປທາງເຈົ້າພຸ້ນ. ເອີ ເວລາມັນຫັກແລ້ວ ເຈົ້າກໍອຽງໜີໂລດ. ຄັນບໍ່ໝັ້ນໃຈແລ້ວລົງມາຊິເຮັດເອງ ຊິເຮັດໃຫ້ດອກ. ໂອເຄເນາະ ໂອເຄ ພັກກ່ອນ ພັກກ່ອນ. ເບິ່ງໄປດ້ວຍ ຖ່າຍຄລິບໄປດ້ວຍ. ຄົນນະບໍ່ເຫັນດອກ ເພາະວ່າມັນມືດ. ເລີ່ມເຫັນແລ້ວເດ້ເຮີ້ຍ ປາໃນໂທລະສັບນັ້ນ. ເອົາໂລດນາ. ຍັງວ່າຊິຖ່າຍເບິ່ງນີ້ເນາະ. ໂຫ ອຸບັດຕິເຫດ ແປນເອີດເຕີດ. ນັ້ນແຫຼະ ຈົ່ງໄວ້ກິ່ງນະ ພໍດີເລີຍນະ ເປັນຮົ່ມທັງນັ້ນ. ມັນອາດຊິບໍ່ໃຫ້ດຶງ ຢ້ານມາຕີລົງຂາແຮງ. ລົງມາບາດນີ້. ພໍ່ ພໍ່ ໂອເຄ ໂອເຄ ພີ່ນ້ອງ ເຫັນສະພາບການແລ້ວເນາະ ວ່າຫັ້ນ. ຂຶ້ນຕົ້ນໄມ້ອີກ. ອັນໂທລະສັບນະ ຈັກວຽງໄປທາງໃດແນວຫັ້ນ. ເກັ່ງແທ້ວ່າຊະ. ເສືອແຕ່ເກົ່າເນາະ. ຊ່າງມັນນະນັ້ນນະ. ວ່າກໍແມ່ນມັນນີ້ແຫຼະ. ເວົ້າແຮງຍືງ. ອຸ້ຍ ຟ້າວລົງ. ສະພານເຫຼັ້ນນ້ຳແກງກໍແມ່ນມັນນີ້ລະ. ມາ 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 ມາ. ດຽວນີ້ໂດດບໍ່ໄດ້ ຕະຄິວ. ໂອ້ຍ ໄປໂດດກໍພໍດີ ຕັບແຕກ. ບໍ່ແມ່ນ ເປັນຕະຄິວແລ້ວ. ໄປໂດດລົງເບິ່ງນ້ຳໜັກເພິ່ນເດ້ ມັນບໍ່ໄດ້ຄືເກົ່າເດ້ເດີ. ຖ່າຍເບິ່ງ ເພື່ອເກີດຫຍັງຂຶ້ນ ພໍໄດ້ເຫັນ ພໍໄດ້ເບິ່ງສະພາບ. ມື້ນັ້ນກໍ ໂອ້ ມື້ນັ້ນກໍຂຶ້ນຕົ້ນລຳໄຍ. ໂອ້ຍ ເຮົາກໍຊິເຫັນຄົນໄປ ອັນຖ່າຍທາງເທິງນະມືດຕຶບເລີຍ ແສງອັນນະຮົ່ມຄູນເນາະ. ເຮົາກະນີ້ແຫຼະນີ້ ຮ້ານໄວ້ນີ້. ຮ້ານໄວ້ນີ້ບໍ່? ໂອ້ຍ ພື້ນກໍໄວ້ດັງ ເວລາເຮັດຢູ່ເຮັດກິນຢູ່ວັດ. ໂອເຄ ໂອເຄ ອ່ະ ໄຟມັນກະມັນເນົ່າ ຈັ່ງມາຈູດ. ສະບາຍດີ. ທຳບຸນນຳກັນເດີພີ່ນ້ອງ. ນີ້ຂຸມ ຂຸມອັນໂຊລາເຊວນະ ມັນຢູ່ໃກ້ກັບຕົ້ນໄມ້ ກໍເລີຍເອົາອອກ. ຫຼຸມກໍປະຢັດແຮງແທ້ເດ້. ປາເມົາໄປຂຸດ ໆ ຢ້ານແຕ່ມັນໃຫຍ່ ຂຸດຊິໃຫຍ່ໆ ມັນຈັ່ງບໍ່ອັນນະ ບໍ່ຖະຫຼົ່ມງ່າຍ ເນື້ອປູນເຍອະ. ໂອເຄ ໂອເຄເນາະ ພັກສ່ຳນີ້ກ່ອນເນາະພີ່ນ້ອງເນາະ.